ທຸກຄົນ, ຍິນດີຕ້ອນຮັບເຂົ້າສູ່ປຸກກີ້ Channel ນັ້ນເອງ. ມື້ນີ້ປຸກກີ້ຈະມາແບບຕຽມເຄື່ອງເນາະ, ຄືມື້ອື່ນເປັນວັນທີທີ່ເຮົາຈະໄດ້ເຂົ້າໂຮງຮຽນ ກໍຄືວັນທີ 2 ນັ້ນເອງເນາະ, ກໍຄືໄປໂຮງຮຽນວ່າປຸກກີ້ຈະຕຽມຫຍັງໄວ້ແດ່. ໄປດູກັນເລີຍ. ອຸ້ຍ ອີ່ຫຍັງຢູ່ໃນແບັກແພັກເຂົາ? ແບັກແພັກ ຕ້ອງເວົ້າຕາມປຸກກີ້ເດີ ແບັກແພັກ. ກໍຄືຈະມີອີ່ຫຍັງຢູ່ໃນໂຄດໜັກເລີຍທຸກຄົນ, ກໍຄືຈະໃຫ້ເບິ່ງເທື່ອລະຢ່າງເນາະ. ກໍຄືຢູ່ໃນນີ້ແລ້ວເນາະ, ກະເປົາເຂົາຈະວາງໄວ້ກັນ. ຈະເປີດອັນແລກກັນເລີຍ, ກໍຄືຈະບໍ່ຮູ້ ອັນນີ້ກໍບໍ່ຮູ້ວ່າມີອີ່ຫຍັງແດ່ເລີຍ ຄືແບບ ລາຍການວ່າເປັນຫຍັງວະ? ທຸກຄົນຂໍໂທດເດີ ຖ້າມີສຽງອີ່ຫຍັງນະ, ກໍຄືຈະມາແບບ ເວລາຊື້ອີ່ຫຍັງມາກໍຈະໃສ່ກະເປົາໜ່ວຍນີ້ແຫຼະ, ເພາະໜ່ວຍນີ້ກໍຊື້ມາແບບໃນລາຄາທີ່ໂອເຄຢູ່ເນາະ, ຖືວ່າເບົາໆເນາະ. ໃຜກໍຊື້ໄດ້ ແຕ່ວ່າບໍ່ຮູ້ວ່າທຸກຄົນຈະມັກບໍ່. ມັນຈະເປັນຄ້າຍໆແບບນີ້ ມັນຈະແບບໃສ່ແລ້ວກໍແບບເນື້ອນຸ້ມໆໜ້ອຍໜຶ່ງ ຄືບໍ່ຮູ້ວ່າອີ່ຫຍັງກະ ເຂົາບອກຖົງດຳ ແລ້ວກໍບໍ່ຮູ້ວ່າມີຫຍັງແດ່ກໍບໍ່ຈື່ເນາະ, ກໍຄືຊື້ມາຫຼາຍມື້ລະ. ຢ່າງແລກຄືຍັງມີຫຍັງ ຄືກອມປ້າເນາະ, ປຸກກີ້ຈະຈັດໄວ້ເນາະ, ຈັດໄວ້ເລີຍເນາະ, ອັນນີ້ຈະເກັບໃຫ້ເບິ່ງກ່ອນ. ກອມປ້າ ແລ້ວກະໄມ້ບັນທັດເປັນຊຸດເນາະ, ກໍຄືໂຕນີ້ຈະເປັນໂຕບາງເນາະ, ກໍຄື 3,000 ກີບ. ຊື້ກັນເລີຍ, ປຸກກີ້ຈະຊື້ຂອງຖືກທີ່ສຸດເລີຍ. ແລ້ວກໍຄືບິກເນາະ, ບິກຫ້າກ້ານເນາະ, ທີ່ຈິງແລ້ວຊື້ມາຫົກກ້ານ 5,000 ກີບເນາະ, ແລ້ວໃຫ້ຫຼານເນາະ ກ້ານໜຶ່ງ ເຫັນບໍ່? ປຸກກີ້ເປັນຄົນແບ່ງປັນເນາະ, ທຸກຄົນຕ້ອງແບ່ງປັນເດີ. ຖ້າຢາກໃຫ້ປຸກກີ້ຣີວິວຫຍັງ ຈັດມາ, ປຸກກີ້ຈະພ້ອມຈະຣີວິວໃຫ້. ແຕ່ວ່າຄ່າຫຍັງນີ້ກະ ເຮົາກະເບິ່ງກັນເອງເນາະ, ລາຄາກັນເອງເດີ. ອັນນີ້ກະຄືສາຍແອວເນາະ, ສາຍແອວເປັນປະມານຈັ່ງຊີ້ເນາະ, ກະຄືຫົວໃຈນະຈ໊ະ. ເພາະວ່າປຸກກີ້ເປັນຄົນມັກຫົວໃຈເນາະ, ກໍຈະເປັນປະມານນີ້. ກໍຈະມີອີກຍີ່ຫໍ້ໜຶ່ງເນາະ, ຄືມັນມາໃໝ່ອີ່ຫຼີເນາະ, ເຊິ່ງວ່າປຸກກີ້ໄປເຫັນຢູ່ ເຂົາເຈົ້າໜ້າຈະໃສ່ຢູ່ໂຮງຮຽນພອນສະຫວັນເນາະ. ໂຕນັ້ນໜ້າຈະໂອເຄເນາະ, ປຸກກີ້ກໍບໍ່ຄິດວ່າປຸກກີ້ຈະມັກເນາະ, ຄືປຸກກີ້ມັກແບບນີ້ ແບບສະໄຕແບບທຳມະດາ ທຳມະດານະ. ໂຕນີ້ປົກກະຕິແມ່ນລາຄາ 40 ພັນ. ຕື່ນລາຄາຄືປຸກກີ້ບໍ່? ປົກກະຕິລາຄາ 40 ພັນ ແຕ່ວ່າຕໍ່ເຈົ້າເນາະ, ບາງຮ້ານກໍ 35 ບາງຮ້ານກໍ 40 ເນາະ, ກໍຄືປຸກກີ້ຕໍ່ໄດ້ 25,000 ກີບເນາະ. ຢ້ຽມແມ່ນບໍ່? ຄືບັດນັ້ນເຮົາຈະຕຽມໄວ້ປະມານມື້ອື່ນເນາະ. ແລ້ວກໍທີ່ໃນນີ້ອີກ ພວກເຮົາກໍບໍ່ຮູ້ວ່າມີຫຍັງຫຼາຍ. ເກີບ ເກີບໃສ່ສີຂາວທຸກຄົນ, ຄືມັນຈະເປັນອາດິດາສເນາະ, ດຽວຈະແກະໃຫ້ເບິ່ງ. ກໍຈະເປັນປະມານນີ້ເນາະທຸກຄົນ. ດຽວໃຫ້ເບິ່ງຂ້າງເນາະ, ເປັນປະມານນີ້. ຄືປຸກກີ້ໃສ່ແລ້ວໄດ໋ເທື່ອໜຶ່ງ, ໃສ່ໄປອອກງານເນາະ. ປະມານນີ້. ຕົວນີ້ກໍຊື້ປະມານ 150,000 ເນາະ, ກໍຕໍ່ເຈົ້າເອົາ ກໍໄດ້ຢູ່ທຸກຄົນ, ແຕ່ວ່າງາມເດ້. Made in China ມັນກໍງາມເນາະ. ກໍຄືຕໍ່ໄປເຮົາຈະມາເບິ່ງວ່າມີຫຍັງແດ່. ໂອ້ຍ ທຸກຄົນ ບໍ່ແມ່ນໜັກເງິນເດ້ ໜັກເງິນຄຳພັດວ່າອີກເນາະ. ປຶ້ມເນາະທຸກຄົນ, ຕົວນີ້ທີ່ຈະໃຊ້ເປັນກະອາເວັນເຈີເນາະ. ຈະເປັນປະມານນີ້ເນາະທຸກຄົນ. ອາເວັນເຈີ ຄືປຸກກີ້ຈະມັກອາເວັນເຈີເນາະ, ແຕ່ກະມັກແບບເບິ່ງຫັ້ນນະ ແລ້ວມັນແບບຮູ້ສຶກວ່າ ອຸ້ຍ ມັນງາມດີ ແລ້ວກະເທ່ໆດີເນາະ. ແຕ່ລະຄົນແບບ ປຸກກີ້ຈະເປັນຄົນຕ່າງໝູ່ບໍ່? ປົກກະຕິຜູ້ຍິງແຕ່ລະຄົນເຂົາເຈົ້າກໍຈະໃສ່ແບບບາບີ້ບໍ່ ຫຼືວ່າແບບລາຍທຳມະດາ ທຳມະດາ. ແຕ່ປຸກກີ້ບໍ່ທຳມະດາເນາະ, ປຸກກີ້ເປັນຄົນທີ່ບໍ່ທຳມະດາຢູ່ແລ້ວນະ, ເປັນຄົນທີ່ບໍ່ປົກກະຕິ. ເອົ້າ ບໍ່ແມ່ນ ຄືມີ 10 ຫົວເນາະ, ຄືຈະມີປຶ້ມຂອງໂຮງຮຽນອີກເນາະ. ດຽວເຮົາບໍ່ໄດ້ວ່າສະຂອງ ຈະເຫຼືອປຶ້ມຂອງໂຮງຮຽນເນາະ, ກໍຄືນີ້ປຶ້ມຂອງໂຮງຮຽນເນາະ ປະມານນີ້. ເຫຼືອຫົກຫົວກໍໜ້າຈະພໍຢູ່ເນາະທຸກຄົນ. ຄືປຸກກີ້ຮຽນເກັ່ງເນາະ, ແລ້ວທາງໂຮງຮຽນກະແຕ່ລະເດືອນຖ້າໄດ້ຮອບດ້ານ ເຂົາເຈົ້າກໍຈະມອບປຶ້ມນີ້ໃຫ້. ເບິ່ງຈາກກາໂຮງຮຽນເນາະ, ຖ້າວ່າຊື້ທຳມະດານີ້ກໍຈະບໍ່ມີກາໂຮງຮຽນຈັ່ງຊີ້. ໂຟກັສບໍ່ວະ ເນາະ, ປະມານແຖວໆນີ້ແຫຼະ. ອັນນີ້ຄືໄດ້ຮັບທັນທີ ມີຫຼາຍກວ່ານີ້. ແລ້ວປຸກກີ້ໄປຮຽນພາກແລກຢູ່ໂຮງຮຽນມອກສອນວຽງຈັນເນາະ, ກໍຄືເອົາປຶ້ມນີ້ແຫຼະໄປຮຽນ, ກໍເຫຼືອປະມານນີ້, ທັນທີກໍປະມານ 10 ຫົວ 11 ຫົວ ປະມານນີ້ນະ. ຫັ້ນແຫຼະເນາະ, ກະດຽວເບິ່ງອີກກ່ອນເນາະ. ຄືໂມງ ໂມງເອົາໄວ້ໃສ່ໄປມື້ອື່ນເນາະ, ແບບມັນໃຫຍ່ກວ່າແຂນນະດູ. ເບິ່ງໃສ່ກັນເດີພຸ້ນນະ. ກໍບໍ່ຮູ້ຄືກັນວ່າຊື້ມາເຮັດຫຍັງ ຮູ້ແຕ່ວ່າລາຄາມັນຖືກກໍຊື້ມາ ອັນໃດທີ່ຖືກລະຊື້ເນາະ ຄືຈົບ. ຕອນນີ້ກໍເວລາປະມານ 11 ໂມງກັບ 25 ນາທີແລ້ວເນາະ ຄືປຸກກີ້ຈະມາດຶກໜ້ອຍໜຶ່ງ ຄືທີ່ຈິງແລ້ວຢາກຖ່າຍປະມານ 6 ໂມງ ຫຼືວ່າ 5 ໂມງຊີ້ເນາະ ລະໄດ້ໄປເຮືອນປ້າຊີ້ນະ ກໍເລີຍແບບກັບດຶກ ກໍປະມານ 10 ໂມງ ແລ້ວກໍໄປອາບນ້ຳເນາະ ຊິສະຜົມແລ້ວ ຫັ້ນແຫຼະເນາະ ກໍຄືໂມງ ແລ້ວເຮົາມາເບິ່ງຊ່ອງນີ້ອີກເນາະ ມັນຈະມີຫຼາຍຊ່ອງ ອັນນີ້ກໍຄືໃບບິນເນາະ ຄືຈ່າຍຄ່າຮຽນ ແລ້ວກະເຂົາເຈົ້າຈະເອົາໃບບິນ ອັນໃບນີ້ມາໃຫ້ ຄືແບບໃຜທີ່ຈະກິນເຂົ້າຢູ່ບ້ານເນາະ ຕ້ອງຂຽນອັນນີ້ ແລ້ວເຂົາເຈົ້າກໍຊິເຮັດເປັນບັດມາໃຫ້ເນາະ ກໍຄືຖ້າຜູ້ໃດບໍ່ມີບັດກໍບໍ່ໄດ້ອອກຈາກໂຮງຮຽນເນາະ. ຄັກບໍ່ທຸກຄົນ? ໂຮງຮຽນ ກໍບໍ່ຢາກໂປຣໂມດເນາະ ຖ້າໃຜຊິມາເຂົ້າເນາະ ກໍຄືໂຮງຮຽນ ມ.ຕົ້ນ ສີສະຫວາດເນາະ ມີແຕ່ ມ.1 ຮອດ ມ.4 ເດີທຸກຄົນເດີ ແຕ່ວ່າໂອເຄຢູ່ເນາະ ການຮຽນການສອນ ໂອເຄ ປຸກກີ້ຖືວ່າມັກຫຼາຍ. ຈະມາເບິ່ງກະເປົາຂ້າງໃນເນາະ ກໍຄືຂ້າງໃນມັນກໍຈະມີອີກຊັບໜຶ່ງເນາະ ຄືຊັບອັນຂ້າງໃນຫັ້ນແຫຼະເນາະ ແບບມັນບໍ່ເຫັນ ມັນດຳນະ ກະເປົາມັນດຳອີກແລ້ວນະ ແລ້ວກໍຂ້າງນອກ ແລ້ວກໍຊິບອັນນີ້ອີກເນາະ ມັນຈະມີຊິບຂ້າງໆ. ປຸກກີ້ມັກຍ້ອນຫຍັງ ເພາະວ່າມີອັນນີ້ ແລ້ວກໍແບບມີຫຼາຍອັນຫັ້ນນະ ປຸກກີ້ກໍເລີຍມັກ ມັກຫຼາຍເນາະ ຄືປຶ້ມມື້ອື່ນຕາຕະລາງເຮົາກໍຈະມີອັງກິດເນາະ ຊົ່ວໂມງທີໜຶ່ງຈະມີເຄົາລົບທຸງກ່ອນ ແລ້ວກະຊົ່ວໂມງທີສອງແມ່ນອັງກິດ ຊົ່ວໂມງທີສາມປະມານພາສາລາວ ຊົ່ວໂມງທີສີ່ກໍປະມານສຶກສາ ປະມານນີ້ເນາະທຸກຄົນ. ກໍບໍ່ຮູ້ຄືກັນ ປຸກກີ້ບໍ່ຈື່ ປຸກກີ້ເຊບໄວ້ໂທລະສັບ ແຕ່ຕອນນີ້ຖ່າຍວິດີໂອຢູ່ເນາະ ກໍຈະປະມານນີ້. ແຕ່ວ່າມື້ອື່ນປຸກກີ້ນະ ຈະໃສ່ເກີບອີກຄູ່ໜຶ່ງໄປ ເພາະວ່າຢ້ານຝົນຕົກ ຫັ້ນແຫຼະ ຢ້ານເປື້ອນ ບໍ່ແມ່ນໄດ້ຊິຂາດ ກໍຄືຈະໃສ່ເກີບແວ່ນເນາະ ຄືອັນນີ້ຊື້ມາແຕ່ ຊື້ປີກາຍມາໃສ່ປະມານສອງສາມເດືອນຊີ້ນະ ປະມານເດືອນ 5 ເດືອນ 4 ເດືອນ 5 ປະມານນີ້ເນາະ ຄູ່ໜຶ່ງ ໃສ່ບໍ່ ຢ້ານບໍ່ຮອດເດືອນ 4 ສ່ຳນັ້ນແຫຼະ ຊິປະມານ ບໍ່ໄດ້ ປະມານນີ້ແຫຼະເນາະທຸກຄົນ. ກໍຄືຢາກໃຫ້ເອົາອອກມາໃຫ້ເບິ່ງອີກຢູ່ໃດ໋ ແຕ່ໜ້າຈະປະມານນີ້ ເພາະວ່າບໍ່ໄດ້ຊື້ຫຍັງຫຼາຍເນາະ ມີແຕ່ແອວກະບຸນແລ້ວເນາະ ແຕ່ວ່າມື້ອື່ນ ອໍ ຕຽມເຄື່ອງເນາະ ກໍຄືປຸກກີ້ໄດ້ໄປຊ້ອມຢູ່ບະເນາະ ກໍຄືລີດເຄື່ອງອີ່ຫຍັງໄວ້ຖ້າຮຽບຮ້ອຍເນາະ ຄືປຸກກີ້ໄດ້ເປັນຊາວໜຸ່ມແລ້ວນີ້ເນາະ ກໍຄືໄດ້ເປັນຊາວໜຸ່ມແລ້ວ ມ.4 ກໍໄດ້ເປັນແລ້ວເນາະ ຄືໂຮງຮຽນນີ້ຈະ ຖ້າຜູ້ໃດຮຽນດີຮຽນເກັ່ງ ແລ້ວກໍເຮັດຕາມກົດລະບຽບ ມ.2 ເຖິງອາຍຸມັນເນາະ ກໍຄືເຮົາເຮັດຕາມກົດລະບຽບ ແລ້ວກໍດຸໝັ່ນໃນການຮ່ຳຮຽນອີ່ຫຍັງຕ່າງໆ ດຸໝັ່ນຢູ່ນອກການອອກແຮງງານ ກໍຈະໄດ້ເປັນເນາະ ຊາວໜຸ່ມ ຄືປະມານ ມ.4 ມ.3 ມ.4 ເນາະ ໄດ້ເປັນເນາະ ໂຮງຮຽນພວກເຮົາເນາະ ຖ້າຜູ້ໃດສົນໃຈມາເຂົ້າໄດ້ໃດ໋. ແຕ່ວ່າປຸກກີ້ກະຂຶ້ນ ມ.4 ແລ້ວເນາະ ກໍຄືຈະຈົບປີນີ້ ກໍຄືເປັນກຳລັງໃຈໃຫ້ເຂົາແດ່. ຄືປີນີ້ປຸກກີ້ຈະຊື້ເຄື່ອງທີ່ໜ້ອຍທີ່ສຸດເລີຍ ໃນຮອບປີເລີຍ ຄືສິ້ນເນາະ ກໍຕັດອັນຊຸດ ຕັດຜືນດຽວ ແລ້ວກະປຶ້ມກໍຊື້ໂຫຼດຽວ ກະເປົາກໍຊື້ໜ່ວຍດຽວ ເກີບກໍຊື້ຄູ່ດຽວ ປະມານນີ້. ເສື້ອນັກຮຽນກໍຊື້ໂຕດຽວ ເສື້ອຊາວໜຸ່ມກໍຊື້ໂຕດຽວ ຖືວ່າແບບ ຄິດໃຊ້ປະຢັດທີ່ສຸດເລີຍຫັ້ນແຫຼະ. ພໍ່ແມ່ໜ້າຈະພູມໃຈເນາະ ກໍຄືດຽວເຮົາຈະປ່ຽນມຸມເນາະ. ໂອ້ຍ ຢູ່ມຸມນີ້ຂ້ອຍວ່າໄຄໜ້ອຍໜຶ່ງເນາະ ເມື່ອກີ້ດຳໆໜ້ອຍໜຶ່ງ ກໍຄືຈະຈົບໄປແລ້ວເນາະ ກັບການຕຽມໂຕຂອງປຸກກີ້ໃນມື້ທີ່ຈະພ້ອມທີ່ຈະເຂົ້າໂຮງຮຽນ ຫຼືວ່າປະມານຕອນເຊົ້າ ປຸກກີ້ຈະຖ່າຍເບິ່ງເນາະ ຄືປຸກກີ້ຈະແຕ່ງໂຕແນວໃດ ແລ້ວກະໃສ່ເກີບໄປແນວໃດເນາະ. ຈັ່ງໃດປຸກກີ້ກໍຂໍຝາກທຸກຄົນໄລ້ໃຫ້ແດ່ເນາະ ຖ້າຮອດ 5 ໄລ້ ຈະເຮັດອັນໃດດີນາ ເຮັດຄລິບແບບ ທຸກຄົນຂໍມາເດີ ຖ້າຮອດ 5 ໄລ້ທຸກຄົນຂໍຫຍັງ ປຸກກີ້ເຮັດໃຫ້ໄດ້ເບິດເນາະ. ຄືຈະມີຄົນມາຄອມເມັນໃຫ້ປຸກກີ້ເຮັດ morning routine ຫຼືວ່າ vlog ອີ່ຫຍັງນະ ປຸກກີ້ຕ້ອງຂໍອະໄພຫຼາຍໆ ຄືໂທລະສັບໜ່ວຍຈຳຂອງປຸກກີ້ມັນຈະໜ້ອຍເນາະ ກໍຄືເຮັດ vlog ມັນກໍຈະຍາກ ແລ້ວກະເຮັດ morning routine ກະສະພາບປະມານ ຄັນປຸກກີ້ວ່າງໆ ປຸກກີ້ກໍຈະເຮັດເນາະ morning routine ຫຼືວ່າ good night ອີ່ຫຍັງປະມານນີ້ເນາະ ປຸກກີ້ຈະເຮັດແນ່ນອນ. ແຕ່ຢ່າລືມກົດໄລ້ໃຫ້ປຸກກີ້ 5 ໄລ້ເດີ ແລ້ວກະຄົນຕິດຕາມຂໍເພີ່ມຂຶ້ນອີກຈັກສອງສາມຄົນເນາະ ເພາະວ່າ 21 ຄົນ ປຸກກີ້ກະໂຄດພູມໃຈເລີຍເນາະ ຄືຕົວເອງສ້າງອັນນີ້ມັນມາກະປະມານ ຕອນນີ້ກະປະມານ 2 ປີລະມັ້ງ ແຕ່ວ່າຄົນຕິດຕາມ ເພາະວ່າປຸກກີ້ບໍ່ຄ່ອຍໄດ້ເອົາລົງອີ່ຫຍັງປະມານນີ້ຫັ້ນນະ. ຈັ່ງໃດປຸກກີ້ກໍຂໍທຸກຄົນໄລ້ຂຶ້ນ 5 ໄລ້ເດີ ແຕ່ວ່າຊັບຂໍຂຶ້ນອີກປະມານສອງສາມຄົນ ຊັບ ຕິດຕາມປະມານນີ້ເນາະ. ຈັ່ງໃດປຸກກີ້ກໍບາຍບາຍ. ນີ້ເນາະທຸກຄົນ ນີ້ກໍຄືໄປໂຮງຮຽນຕອນເຊົ້າເນາະ ຄືຕອນນີ້ກໍແຈ້ງແລ້ວ ຄືເປັນເວລາປະມານ 7 ໂມງ 40 ປາຍນາທີແລ້ວເນາະ ຄືເຮົາກໍຍັງບໍ່ພ້ອມທີ່ຈະໄປ ຄືຖ້າໝູ່ອີກເນາະ ກໍຄືດຽວເຮົາກໍຕ້ອງຈົບຄລິບໄປເທົ່ານີ້.